ເອີຍ ເອົ້າ ມັນເບິດແລ້ວເນາະ ລົມຈະແຮງລົມໄປຊິ ແຮງບໍ່ມີ ແຮງບໍ່ມີນ້ຳແຫຼະພີ່ນ້ອງ ມັນແຮງ ນ້ຳແຮງແຫ້ງໄວຫັ້ນນະ. ນັ່ງລົງຮົ່ມພີ້ແຫຼະ ໝ່ອງຮົ່ມພີ້ ຄ່ອຍໆເດີອ້າຍເດີ ບໍ່ຕ້ອງຟ້າວ ໃຈເຢັນໆ. ມີຜູ້ໃຫຍ່ໃຈດີເພິ່ນສົ່ງເງິນມາໃຫ້ເຈົ້າ 300 ດອນ ເພິ່ນຢາກຊ່ອຍຊຸມຄອບຄົວຊຸມເຈົ້າ. ໂດຍ. 300 ດອນມັນກະເປັນເງິນກີບກະປະມານ 6 ລ້ານໜ້ອຍໆນີ້ແຫຼະ 6 ລ້ານ 3 ແສນ. ແລ້ວທາງເອື້ອຍເພິ່ນມີຄຳຖາມ ຢາກຖາມຄອບຄົວທາງເອື້ອຍນີ້ແຫຼະ. ເຮົາຖາມແບບນີ້ກໍໄດ້ ຄຳຖາມ ຄັນເຈາະນ້ຳຢູ່ນີ້ ເອື້ອຍວ່າເຈາະໄດ້ບໍ່? ເຮົາເຄີຍຖາມເອື້ອຍແລ້ວເທື່ອໜຶ່ງ. ໄດ້. ເຈາະໄດ້. ໂດຍ. ເຮັດຫ້ອງນ້ຳໄດ້ບໍ່? ໄດ້ໜ້ອຍ. ປຸກເຮືອນໄດ້ບໍ່? ປຸກເຮືອນກໍໄດ້. ໂດຍ. ສະແດງວ່າເພິ່ນແບ່ງໃຫ້ເອື້ອຍແລ້ວບໍ່ ຫຼືວ່າແນວໃດຢູ່ນີ້ ຫຼືວ່າແບບໃດ? ເວົ້າກັນຕາມຄວາມຈິງນີ້ນະ ໃຫ້ເພິ່ນຢາກຮູ້ນະ ເພິ່ນຊິໄດ້ຊ່ອຍເອື້ອຍຖືກ. ເພິ່ນກໍບໍ່ໄດ້ແບ່ງແລ້ວເນາະເອື້ອຍເນາະ. ແບ່ງແຕ່ວ່າຂໍປຸກເຮືອນປຸກຊານໄດ້. ບໍ່ມີບັນຫາບໍ່? ບໍ່ມີບັນຫານຳຫຼັງບໍ່? ບໍ່ມີດອກ. ມັນຕ້ອງເວົ້າກັນໃຫ້ເດັດຂາດຫັ້ນນະ. ໂອ້ຍ ລົມເນາະ ມັນກໍລົມແຮງພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ສະບາຍດີຕອນ ໂອ້ ແດດ ທັງແດດທັງລົມເນາະ. ທັງໜາວນີ້ ຈັກແນວໃດ ປະສົມປະສານກັນ. ທັກທາຍສະບາຍດີກັນຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ພໍດີມື້ນີ້ບ່າວລີເດີນທາງເຂົ້າມາ ໂອ້ ໜ້າກໍຊິຫຍໍ້ໆແດ່ ຄົນແຮງໜ້າຫຍໍ້ຢູ່ ພັດຖືກແດດບາດນີ້. ເດີນທາງເຂົ້າມາຫາຄອບຄົວນ້ອງເທບ ພີ່ນ້ອງເອີຍ ມາແຈ້ງຂ່າວດີເພິ່ນກ່ອນເນາະ. ພໍດີມີທາງຜູ້ໃຫຍ່ໃຈດີເພິ່ນສົ່ງເງິນມາຈຳນວນໜຶ່ງ ໃຫ້ບ່າວລີມາແຈ້ງທາງຄອບຄົວນ້ອງເທບ ພີ່ນ້ອງເອີຍເນາະ. ເພິ່ນສົ່ງເງິນມາ 300 ດອນ ພີ່ນ້ອງເອີຍ 300 ດອນ. ເພິ່ນຢາກໃຫ້ບ່າວລີມາຊົດມາຊ່ອຍທາງຄອບຄົວນ້ອງເທບນີ້ ເພິ່ນກະຢາກຊ່ອຍຫຼາຍຢ່າງຢູ່ເນາະ ແຕ່ວ່າເພິ່ນໃຫ້ບ່າວລີມາຖາມທາງຄອບຄົວລາວ. ເພິ່ນມີຄຳຖາມຫຼາຍຄຳຖາມຫຼາຍຢ່າງຢູ່ ເພິ່ນຢາກໃຫ້ບ່າວລີມາຖາມ ແຕ່ດຽວບ່າວລີຊິເຂົ້າໄປຄຸຍເນາະ ລາຍລະອຽດກັບຄອບຄົວລາວໃຫ້ມັນຮູ້ ໃຫ້ມັນກະຈ່າງພີ່ນ້ອງເອີຍ ເລື່ອງເຈາະນ້ຳ ເລື່ອງດິນເລື່ອງດອນລາວນີ້ນະ ວ່າມັນເປັນແນວໃດ. ເພາະວ່າທາງເອື້ອຍລາວວ່າຢາກໄດ້ນ້ຳກ່ອນ. ບ່າວລີກໍເຄີຍຄຸຍກັບລາວຄ່າວໆ ລາວວ່າເຈາະນ້ຳໄດ້ ດິນຕອນນີ້ເຈາະນ້ຳໃຫ້ໄດ້ ແຕ່ວ່າມັນບໍ່ແມ່ນດິນຂອງລາວຫັ້ນນະ. ແຕ່ວ່າຄັນເຈາະນ້ຳໄປແລ້ວ ມັນກະເຮົາເອົາໄປນຳບໍ່ໄດ້ ໂຕນ້ຳນີ້ ຫຼືວ່າມັນເປັນແນວໃດ ດິນຕອນນີ້ເພິ່ນແບ່ງໃຫ້ລາວແທ້ລະບໍ່ຫັ້ນນະ. ຫຼືວ່າແນວໃດຈັ່ງໃດ ຫຼືຊິຂໍຊື້ນຳເພິ່ນໄດ້ບໍ່ ຫຼືວ່າມີດິນຕອນໃດທີ່ເພິ່ນຊິຂາຍບໍ່ ຫຼືວ່າແນວໃດຫັ້ນນະ ກໍຫຼາຍຢ່າງຢູ່ເນາະ. ເພິ່ນມີຄຳຖາມຢາກຖາມ ເພິ່ນພໍຊ່ອຍໄດ້ ເພິ່ນກໍຊິຊ່ອຍວ່າຊັ້ນນະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາຄອບຄົວລາວ. ຈິງໆ ເພິ່ນຝາກເງິນມາຫຼາຍມື້ແລ້ວແຫຼະ ແຕ່ວ່າທາງບ່າວລີເອງກໍປະສານຫາທາງຄອບຄົວເພິ່ນ ແລ້ວເພິ່ນບອກວ່າເມືອເຮືອນຍ່າ ບໍ່ມີຄົນຢູ່ຖຽງ ມີແຕ່ພໍ່ເຖົ້າແມ່ເຖົ້າບ່ອນນີ້ແຫຼະ ເມືອຢ້ຽມບ້ານຍ່າ ອາດຈະເມືອຢ້ຽມທັງພໍ່ອ້າຍແຊມ ທັງພໍ່ນ້ອງເທບເຮົານີ້ແຫຼະເນາະ ເມືອຢ້ຽມປູ່ຢ້ຽມຍ່າວ່າຊັ້ນ. ໄປ ດຽວເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ ໄປຄຸຍລາຍລະອຽດນຳລາວວ່າຊິເຮັດແນວໃດ ຊິຊ່ອຍລາວແບບໃດດ້ານໃດຕໍ່ເນາະ. ໄປ ບັນຍາກາດເປັນໄປດ້ວຍຄວາມໜາວພີ່ນ້ອງ ແຕ່ວ່າຍັງ ອັນນັ້ນ ມັນມີແດດ ມັນມີແດດແດ່ ກໍເລີຍເຮັດໃຫ້ບໍ່ຮ້ອນບໍ່ໜາວປານໃດ ພໍໄປພໍມາຢູ່ເນາະ. ບໍ່ໄດ້ມາຫາລາວແຕ່ເຫິງແລ້ວເດ້ ຄອບຄົວເພິ່ນນີ້ກໍໄດ້ ເປັນແນວໃດ ກິນແນວໃດ ຢູ່ແນວໃດເນາະ. ໄປທາງໃດບາດ ເພິ່ນພາກັນເຮັດຫຍັງຢູ່ ງຸບງິບງຸບງິບຢູ່. ດຽວຍ່າງມາທາງຫຼັງພີ້ກ່ອນ. ໃສ່ ໂອ້ ພໍໃສ່ລາບໄດ້ແລ້ວນີ້ເນາະ. ພີ່ນ້ອງເອີຍ ກິນກັບລາບຄັກເດ້ນີ້. ໃສ່ ພາກັນເຮັດຫຍັງງຸບງິບງຸບງິບຢູ່? ເຮີ ຢູ່ພຸ້ນບໍ່ ຢູ່ລຸ່ມພຸ້ນບໍ່ນະ? ສະບາຍດີເອີຍ. ສະບາຍດີເດີຕູ້ເດີ. ເຮັດຫຍັງນະ ເຮັດຫຍັງຫັ້ນນະ? ເອົາຂີ້ດິນອອກຈາກສ້າງ ຂຸດສ້າງນີ້ແຫຼະ. ເອົາຂີ້ດິນອອກຈາກ ໂອ້ ນ້ຳບົກແລ້ວບໍ່ຫຳ? ໂດຍ. ໂອ້ຍເນາະ. ມັນອອກຢູ່ ຂະໜົມຂວດ. ເອີຍ ອັນນະເບົາ ອັນນີ້ຂອງຝາກເດີ ເອົາໃຫ້ ເອົາຫຳໄປໄວ້ ເອີຍ. ຂອບໃຈຫຼາຍໆ. ມີມາມ່າ ປາກະປ໋ອງ ຂະໜົມ ເອົາໄປໄວ້ໄປຫຳ. ນະເບົາໜັກມືເລີຍ. ຮັບ ຮັບ ຮັບ. ໂອ້ ບໍ່ມີນ້ຳໃຊ້ເລີຍເນາະ. ມັນຮອດນ້ຳແລ້ວບໍ່ນັ້ນລະ? ນ້ຳເກົ່າມັນໜ້ອຍດຽວ. ຂຸດຈົນຮອດນ້ຳພຸ້ນບໍ່ ຫຼືບໍ່? ໂອ້ຍ ບໍ່ມີນ້ຳໃຊ້ເລີຍພີ່ນ້ອງເອີຍ. ດິນແຂງນີ້ນະ ພີ່ເບິ່ງນະ. ຮອດອັນນັ້ນລະບໍ່? ຮອດດິນອັນນັ້ນລະບໍ່? ດິນແຮ່ບໍ່ຫາ ຈະຂຸດຫາ? ດິນແຮ່ບໍ່ ຫຼືດິນດາກ? ເອົ້າ ດິນດາກ. ເຈົ້າບໍ່ຈັກດິນແຮ່ດິນດາກບໍ່ຊະ? ມັນເປັນແຮ່ ເຈົ້າບໍ່ຈັກນະ. ມັນເປັນຫີນແລ້ວຊະ ຫີນແຮ່ ດິນແຮ່ ເປັນດິນນັ້ນລະ ຂອງໄທເດ້ ປະສົມກັນ. ດິນພະລານ. ໂອ້ ຂີ້ດິນພະລານ ງຸບງິບຢູ່. ເອີຍ ເອົ້າ ມັນເບິດແລ້ວເນາະ ລົມຈະແຮ່ງລົມໄປຊິ ແຮ່ງບໍ່ມີ ແຮ່ງບໍ່ມີນ້ຳແຫຼະພີ່ນ້ອງ ມັນແຮ່ງ ນ້ຳແຮ່ງແຫ້ງໄວຫັ້ນນະ. ໂອ້ຍ ອັນຕະລາຍຢູ່ເດ້ ເລິກຫຼາຍກໍໄດ້ ເດັກນ້ອຍມາຢູ່ ຢູ່ຜູ້ໜຶ່ງຜູ້ດຽວຕົກລົງໄປນີ້ຮຽບຮ້ອຍ. ໃຊ່ ອ້າຍ ອັນນັ້ນເຮົາໄດ້ເປັນແນວໃດ ຜູ້ນັ່ງກົດໂປດຢູ່ຜູ້. ເອີຍ ເປັນແນວໃດອ້າຍ ເປັນຈັ່ງໃດ ເປັນຈັ່ງໃດ? ເບິ່ງ ຂໍອະນຸຍາດບາດຄຳ. ສະບາຍດີ. ໂອ້ ເປັນແນວໃດ? ຮະ? ປວດ ປວດ. ເອີ ມັນໜາວເນາະ. ເອີ ກໍໄມ້ກໍຕອກໄປເກົ່າ ກໍໄມ້ກໍຕອກໄປຄືເກົ່າ. ແຕ່ກໍນັ່ງໄດ້ຢູ່ແບບນີ້ກໍໄດ້ ນັ່ງໄດ້ຢູ່. ຕີນລາວກໍຂໍໂທດເດີພີ່ນ້ອງ ຈ່ອງຄືເກົ່າ ຄົດໆຄືເກົ່າລາວ. ເອີ ກໍຍັງທຳມະດາຢູ່ເດ້ ຍັງພໍອັນນີ້ຢູ່ ພໍໄປພໍມາຢູ່ ກໍບໍ່ໄດ້ຈ່ອຍປານໃດ. ອາກາດມັນເຢັນເນາະ. ແມ່ນແຫຼະ ອາກາດມັນໜາວເດ້. ປວດຫຼັງ ປວດຫຼັງ ເວລາທີ່ກິນເນາະ. ກິນໄງປວດ. ເອີ ພີ່ນ້ອງເອີຍ ເປັນແຂ່ງກັນກັບເມຍ ເປັນແຂ່ງກັນກັບເມຍ. ໂດຍ ເມຍກໍປວດ. ເອີ ວ່ານ້ອງເທບວ່າພໍ່ເຮົາໜັກຂຶ້ນວ່າຊັ້ນ ແຕ່ວ່າກໍຄືທຳມະດາຢູ່ພີ່ນ້ອງເອີຍ. ອັນນ່າ ໃຫ້ນ້ອງເທບຂຶ້ນມາກ່ອນຫຳ ແລ້ວມານັ່ງນຳອ້າຍພີ້ ມາ ອ້າຍເວົ້າວຽກນຳກ່ອນແປັບໜຶ່ງ ມາເບິດຄູ່ຄົນຫັ້ນແຫຼະ ກັບແມ່ກັບພໍ່ເຈົ້າມາ. ຫາໝ່ອງນັ່ງກ່ອນ ມາຢູ່ຮົ່ມໝ່ອງໃດກໍໄດ້ພີ້ ໄຮ່ນາພີ້ບໍ ຫຼືວ່າຈັ່ງໃດ ໝ່ອງມັນຮົ່ມໆແດ່ຫັ້ນນະ ແປນໆແດ່. ເອີ ເອົາເວົ້າວຽກນຳກ່ອນສັກໜ່ອຍ ຢູ່ນີ້ກໍໄດ້ບ້າງນີ້ ແປນຄັກຢູ່ພີ່ນ້ອງເອີຍ ຢູ່ຮົ່ມຄັກຢູ່. ຫ້າງເຟືອງບໍນະ? ເອີ ຕິໂທ ມາພີ້ກໍໄດ້. ໂອ້ໂຫ ເປື້ອນເບິດ ເສື້ອຕອນມື້ມາເຫັນເພິ່ນມື້ແລກຫັ້ນແຫຼະ. ເອີ ນັ່ງເຟືອງກໍໄດ້ນະເອື້ອຍ ບໍ່ມີບັນຫາ ບໍ່ຕ້ອງເອົາມາດອກ. ຍ່າງມາພີ້ເຈົ້ານະ ໄດ້ບໍ່? ຍ່າງມາໂລດ ບໍ່ຕ້ອງມີແນວຈັບ. ເອີ ຫາເລື່ອງແລ້ວລາວ. ບໍ່ມີສາດ. ໂອ້ນະ ເຮົານັ່ງເຟືອງນີ້ກໍໄດ້ນະ ສະບາຍນະ. ໂອ້ຍ ບໍ່ຍາກ ນັ່ງຢູ່ໝ່ອງຮົ່ມນີ້. ມາໂລດ ຫາມ ເອົາເຈົ້າພະຍຸງພໍ່ເຈົ້າມາ ຫຼືວ່າໄປລ້າງອັນນັ້ນກ່ອນບໍ່ ລ້າງມືລ້າງຫຍັງກ່ອນບໍ່? ເອີ ໄດ້ແລ້ວ ໄດ້ແລ້ວ ບໍ່ເປັນໄປຊັ້ນ. ມາ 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 ຄ່ອຍໆ. ນັ່ງລົງຮົ່ມພີ້ແຫຼະ ມອງຮົ່ມພີ້ ຄ່ອຍໆເດີອ້າຍເດີ ບໍ່ຕ້ອງຟ້າວ ໃຈເຢັນໆ ຄ່ອຍໆ ກໍຍັງທຳມະດາຢູ່ ໜ້າຕາກໍຍັງສົດໃສຢູ່ ມີແຕ່ຜົມລາວຫັ້ນແຫຼະຍາວຂຶ້ນ ບໍ່ໄດ້ເບິ່ງນີ້ ຜົມຍາວເລີ່ມມີໜວດຂຶ້ນ ຄ່ອຍໆເດີອ້າຍເດີ ໃຈເຢັນໆ ບໍ່ຕ້ອງຟ້າວ ຄ່ອຍໆ ໂອເຄ ມານັ່ງນຳກັນນີ້ແຫຼະ ເບິດສາມທ່ານ ສາມຄົນເຈົ້າ ໂອເຄ ຄ່ອຍໆ ລົມພີ່ນ້ອງເອີຍ ໂອ້ ລົມ ຮື້ໄປໂລດກໍໄດ້ ອ້າຍຮື້ໄປນັ່ງໂລດ ຮື້ໄປນັ່ງຫັ້ນເບິ່ງ ຮື້ໃນກົ້ນເຈົ້ານັ່ງໄວ້ໂລດ ບໍ່ເປັນຫຍັງ ສະບາຍມາກ ໂອເຄ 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 ດຽວເຮົາຊິໄປນັ່ງນຳ ໂອເຄ ນັ່ງໃກ້ເຈົ້ານີ້ ນັ່ງເພື່ອງກໍໄດ້ນະ ມັນຈັ່ງຫອມ ແລ້ວກໍ ໂອເຄ ເນາະ ກຸດແຕ່ເຫິງແລ້ວບໍ່? ກະລົງໜ້ອຍ ຄົນໜຶ່ງລະ ລົງເຫິງເຕີບຈັກໜ້ອຍລະ. ຫອມຜັກຂະແຍງພີ່ນ້ອງເອີຍ ເປັນຈັ່ງໃດເອື້ອຍ ໂອເຄແລ້ວບໍ່? ໄຄແນ່ຢູ່. ຂໍໂທດເດີ ປົດໝວກໃຫ້ເບິ່ງນີ້. ບໍ່ໄດ້ລ້າງຫຼາຍມື້ລະ. ບໍ່ເປັນຫຍັງ ຜົມລາວບາງເນາະ. ຫຼົ່ນ. ແຕ່ວ່າອາການເມື່ອຍ ອາການເຈັບຫົວເຈົ້ານີ້ໄຄແນ່ຢູ່? ໄຄແນ່ຢູ່ ແຕ່ວ່າຄັນມັນແບບມັນເມື່ອຍມາອີກກໍເມື່ອຍມາ. ເມື່ອຍເດ້ຈ້ະ. ເອົາໜີບໃສ່ຄໍແມ່ເຈົ້າເບິ່ງ. ເຄີຍເມື່ອຍ ເຄີຍເປັນ ຫາກບໍ່ຮູ້ວ່າໂຕເອງເປັນຫຍັງ ແບບມັນເມື່ອຍມາ ມັນກໍເມື່ອຍ. ແຕ່ວ່າໄຄກ່ອນໄປຫາໝໍຢູ່ ໄຄກວ່າກ່ອນຊິໄປຫາໝໍຕອນນັ້ນຢູ່ເນາະ. ໂດຍ. ພໍໄປຕອນນັ້ນກໍໄດ້ນ້ອງນິວ. ບັດນີ້ໜ້າມັນກໍ ຈະມັນເປັນຫຍັງນະ ມັນຂຶ້ນນີ້. ໃຫ້ນ້ອງຈະມາເອົາໝາດູລູກ. ເອົາຂຶ້ນມາ. ເອົາມາ ເອົາໝາໄປດ້ວຍລູກ. ນ້ອຍ ມາ ເອົາໝານ້ອຍ. ເອົາໝາໄປໃຫ້ອ້າຍນີ້. ໜ້າຕານີ້ກໍວ່າມັນໄຂ້ ມັນກໍໄຂ້ແບບຕື່ນມານະ. ຕັ້ງແຕ່ມາແຕ່ຫາໝໍ ເຈົ້າໄຂ້ອີກຢູ່ບໍ່? ກໍໄຂ້ຢູ່ເນາະ ບາງມື້ເນາະ ບາງມື້. ແຕ່ວ່າບໍ່ໄຂ້ແຮງບໍ່? ດຽວ ເກີດເຫດແລ້ວນີ້ ໂອ້ຍ ມັນລົມ ມັນລົມ ເອົາກ່ອນ ເອົາໄວ້ ເອີຍເນາະ ໄດ້ແລ້ວ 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 ຕ້ອງຫາແນວຄ້ຳໄວ້ເດ້ ອ້າຍວ່າ ກໍໄດ້ ນີ້ກຳລັງຖາມຢູ່. ຢູ່ນຳເຖົ້າໄປ ຢ່າດື້ເດີ ຢ່າເດີ ໂອເຄ ຫ້າມດື້ເດີ. ບໍ່ດື້ດອກ ບໍ່ດື້ດອກ. ເອົາ ພີ່ນ້ອງເອີຍ ແມ່ນເພິ່ນຢາກລົບ ອັນນີ້ກໍໄດ້ ເອົາຫຍັງກໍທັບໄວ້ ໂອເຄ. ນັ່ງດີໆ ໂອເຄ. ເພາະວ່າມື້ນັ້ນກໍໄດ້ທ້າວນິວມາສົ່ງ ພີ່ນ້ອງເອີຍ ມາຮັບມາສົ່ງແມ່ລາວກໍໄດ້. ຜົມກໍຍັງຫຼົ່ນຢູ່ບໍ່? ຍັງຫຼົ່ນຄືເກົ່າຢູ່. ໂດຍ. ເປັນແນວໃດເນາະ? ທັງຜົວທັງເມຍ ພີ່ນ້ອງເອີຍ. ເຈົ້າເດ້ ເປັນແນວໃດ? ເຈັບ ກະ ເວລາໜາວ ຍາມຄືນນີ້ ໂອ້ ນອນຊິບໍ່ຫຼັບ. ຢ່າດື້. ມັນກໍບໍ່ຫຼັບ. ເຈັບພຸ້ນນະ ມັນເຄັ່ງລະວະ. ເຄັ່ງ. ຍາມໜາວເນາະ ປົກກະຕິແຫຼະ ມັນແຮ່ງເລືອດມັນໄຫຼບໍ່ດີ ມັນໜາວເດ້ ອາກາດມັນເຢັນ. ກໍຍັງຊົງໂຕເນາະ ແຍ່ລົງໜ້ອຍໜຶ່ງ. ແມ່ນ ບໍ່ນ້ອຍ ຫຼາຍເຕີບແລ້ວ. ຫຼາຍເຕີບບໍ່? ແຕ່ວ່າເຮົາເບິ່ງເຈົ້າຄືຈ່ອຍລົງໜ້ອຍໜຶ່ງ ພີ່ນ້ອງລາວ ຫຼືວ່າໃສ່ເສື້ອໃຫຍ່ບໍ່? ແຕ່ວ່າກໍບໍ່ໄດ້ເມື່ອຍ ບໍ່ໄດ້ຫຍັງບໍ່ອ້າຍ ເປັນຈັ່ງໃດ? ທຳມະດາ. ເມື່ອຍຢູ່. ເຂົ້ານ້ຳເດ້ ເປັນຈັ່ງໃດ ກິນ ທຳມະດາ. ກິນທຳມະດາຢູ່. ກໍມັນບໍ່ມີແນວບຳລຸງຮ່າງກາຍນີ້ນະ. ແມ່ເພິ່ນ ໂອ້ ແມ່ເພິ່ນຊື້ສັງກໍມາໃຫ້ ລືມແລ້ວ ບໍ່ລີກໍຫຼາຍອັນຫຼາຍຢ່າງ. ເອົາ ຢ່າລົ້ມອີກເດີ້. ເຈົ້າລົມ ໜາວບໍ່ໂທແລ້ວຍາມມື້ຄືນນີ້ເນາະ. ໂດຍ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ຊັ້ນລະ? ກະວ່າອ້າຍຊິມາກໍເລີຍບໍ່ໄດ້ເຂົ້າ ເຂົ້າແຕ່ຕອນເຊົ້າ. ທ້າວນິວສົ່ງບອກວ່າ ແມ່ນ. ບອກວ່າອ້າຍຊິມາ ໄປບ້ານຍ່າ ໄປບ້ານປ້າ. ໄປບ້ານປ້າບໍ່? ໂດຍ. ເອົາ ຄືເທົ່າຄືວ່າໄປບ້ານຍ່າມື້ ມື້ນັ້ນນະ ມື້ນັ້ນນະໄປບ້ານຍ່າ ມື້ວັນເສົາອະ. ໄປມື້ໜຶ່ງບໍ່? ໂດຍ ໄປມື້ໜຶ່ງ. ອໍ ມື້ນີ້ນະໄປບ້ານປ້ານະ ໄປເອົາເຂົ້າເຈົ້າມາ ເພິ່ນເອົາເຂົ້າເຈົ້າໃຫ້ສອບໜຶ່ງ. ມີບ້ານຍ່າບ້ານປ້າອີກ. ເຈົ້າກໍໄປ ເມືອບ້ານຍ່າກະ ແຕ່ວ່າບ້ານປ້າບໍ່ໄດ້ເມືອ ບ້ານປ້າກໍຢູ່ນີ້ ດົງບາງິ້ວນີ້ນະ ນາສະໂນດນີ້. ໂອ້ ເຈົ້າ ເຈົ້າ ໄປຢ້ຽມໄປຫຼິ້ນນຳເພິ່ນບໍ່? ແມ່ນ. ໄປແນວໃດຫັ້ນນະ? ຊາເລັ້ງຫັ້ນແຫຼະ. ອໍ ລົດຊາເລັ້ງໄປເລີຍ. ໂດຍ. ເພິ່ນໃຫ້ເຂົ້າເຈົ້າມາ. ອັນນ່າ ພໍດີມີຜູ້ໃຫຍ່ໃຈດີເພິ່ນສົ່ງເງິນມາໃຫ້ເຈົ້າ 300 ດອນ ເພິ່ນຢາກຊ່ອຍຊຸມຄອບຄົວຊຸມເຈົ້າ. ໂດຍ. 300 ດອນ ມັນກະເປັນເງິນກີບກະປະມານ 6 ລ້ານໜ້ອຍໆນີ້ແຫຼະ 6 ລ້ານ 3 ແສນ. ແລ້ວທາງເອື້ອຍເພິ່ນມີຄຳຖາມ ຢາກຖາມຄອບຄົວທາງເອື້ອຍນີ້ແຫຼະ. ເພິ່ນວ່າ ເບິ່ງກ່ອນເດີ ເພິ່ນຂຽນມາຫຼາຍອັນຫຼາຍຢ່າງ ພີ່ນ້ອງເອີຍ. ເຮົາຖາມແບບນີ້ກໍໄດ້ ຄຳຖາມ ຄັນເຈາະນ້ຳຢູ່ນີ້ ເອື້ອຍວ່າເຈາະໄດ້ບໍ່? ເຮົາເຄີຍຖາມເອື້ອຍແລ້ວເທື່ອໜຶ່ງ. ໄດ້. ເຈາະໄດ້. ໂດຍ. ເຮັດຫ້ອງນ້ຳໄດ້ບໍ່? ໄດ້ໜ້ອຍ. ໄດ້. ປຸກເຮືອນໄດ້ບໍ່? ປຸກເຮືອນກໍໄດ້. ໂດຍ. ສະແດງວ່າເພິ່ນແບ່ງໃຫ້ເອື້ອຍແລ້ວບໍ່ ຫຼືວ່າແນວໃດຢູ່ນີ້ ຫຼືວ່າແບບໃດ? ເວົ້າກັນຕາມຄວາມຈິງນີ້ນະ ໃຫ້ເພິ່ນຢາກຮູ້ນະ ເພິ່ນຊິໄດ້ຊ່ອຍເອື້ອຍຖືກ. ເພິ່ນກໍບໍ່ໄດ້ແບ່ງແລ້ວເນາະ ເນາະ. ແບ່ງ ແຕ່ວ່າຂໍປຸກເຮືອນປຸກຊານໄດ້. ບໍ່ມີບັນຫາບໍ່? ບໍ່ມີບັນຫານຳຫຼັງບໍ່? ບໍ່ມີດອກ. ມັນຕ້ອງເວົ້າກັນໃຫ້ເດັດຂາດຫັ້ນນະ. ສົມມຸດວ່າ ຄືເອື້ອຍເພິ່ນນີ້ ຂັ້ນຕອນແລກນີ້ເພິ່ນຢາກເຈາະນ້ຳໃຫ້ ສົມມຸດວ່າເຈາະນ້ຳໃຫ້ ແລ້ວຕໍ່ມາແລ້ວ ເພິ່ນຢາກເຮັດຫ້ອງນ້ຳຫ້ອງຫຍັງໃຫ້ຊຸມເຈົ້າ ຢ້ານວ່າໄປ ໃຫ້ໄປຖ່າຍສະດວກມາສະດວກຫັ້ນນະ ລາມໄປຮອດການປຸກເຮືອນປຸກຊານແລ້ວໄດ້ບໍ່? ເຮົາຢາກຖາມຫັ້ນນະ. ໄດ້ເນາະ ເນາະ. ບາດນີ້ກໍຕະກີ້ກໍວ່າຊິອັນ ຂໍນີ້ລະ ຂໍອັນເວົ້ານຳອັນນ້າເຂີຍນ້າສາວ ວ່າໃຫ້ເພິ່ນເມືອແກ່ເສົາມາໃຫ້ ເສົາຢູ່ບ້ານຍ່ານະ ຫາຕັ້ງແຕ່ໄປໄດ້ ຕັ້ງແຕ່ນ້ອງເທບຍັງນ້ອຍ ລະໄດ້ແຕ່ເສົານັ້ນລະ ເຮືອນຍ່ານະ. ລະບັດນີ້ລະຊິເພິ່ງພີ່ນ້ອງນະແກ່ມາໃຫ້ ວ່າບັດນີ້ແກ່ມາໄວ້ຊື່ດອກ ຫາກຈັກຍາມໃດຊິໄດ້ຂຶ້ນບໍ່ຮູ້. ບັດນີ້ຍ່າລະເພິ່ນຊິເຮັດເຮືອນໄຟ ເພິ່ນຊິເຮັດເຮືອນໄຟລະແບບນີ້ ເສົາຂ້ອຍບັດຢູ່ພຸ້ນ ລະມັນບໍ່ມີໝ່ອງໄວ້ ລະເວົ້ານະ ລະໃຫ້ແກ່ມາ. ບັດນີ້ຂ້ອຍກໍເລີຍໄປເພິ່ງລະເຂົານ້າສາວນ້າເຂີຍ ເພິ່ນວ່າວັນທິດເພິ່ນຊິໄປແກ່ມາໃຫ້ ຕັ້ງແຕ່ນ້ອງເທບຍັງນ້ອຍເນາະ ແຕ່ຫາໄດ້ນະ ແຕ່ເສົາລະມັນຂຶ້ນໄຄເທົ່າເບິດລະ ແຕກແດ່ກໍມີ ບາງເສົາຫັ້ນນະ. ລະເພິ່ນລະຊິປຸກເຮືອນໄຟເພິ່ນ ເພິ່ນລະໃຫ້ເອົາມາ ມັນບໍ່ມີໝ່ອງມ້ຽນ. ບໍ່ ຄວາມໝາຍວ່າ ດິນໃຜແທ້ ອັນຕອນ ອັນນີ້ດິນໄຮ່ນາ ດິນປ້າ ອັນນີ້ດິນ ດິນລຸງເລາະເນາະ ຂອງລຸງ ລຸງ ລຸງເລາະນີ້ຄື ຜົວຂອງປ້າ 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 ປ້າລະແມ່ນເອື້ອຍເຈົ້າບໍ່? ແມ່ນ ເອື້ອຍແທ້ໆເລີຍ. ແລ້ວເຮົາຢາກຮູ້ວ່າ ເຈົ້າຄຸຍກັນຄັກແນ່ແລ້ວບໍ່? ໂດຍ ຄຸຍແລ້ວ ເພິ່ນລະເພິ່ນວ່າໃຫ້ປຸກໄດ້. ແມ່ນ. ເພິ່ນວ່າມາຢູ່ກໍດີ ເພິ່ນເວົ້ານະ. ບັດນີ້ບັດລູກສາວເພິ່ນໃຫຍ່ແລ້ວ ເພິ່ນເວົ້າວ່າຊິເອົາລູກສາວນະ ໃຫ້ມາຢູ່ພີ້ ລູກສາວເພິ່ນນະກໍຊິມາປຸກເຮືອນປຸກຊານຢູ່ພີ້ ເພິ່ນເວົ້ານະ. ມັນກໍຊິບໍ່ມີຫຍັງນຳຫຼັງບໍ່? ຄັນວ່າປຸກໄດ້ ແລະອະນາຄົດເຂົານ້ອງນີ້ເດ້ ມັນສົມມຸດວ່າ ອັນນີ້ເວົ້າພື້ນຮ້າຍ ຫຼາຍຟ້າຫຼາຍປີໄປຫັ້ນນະ. ໂດຍ. ຊຸມເອື້ອຍບໍ່ຢູ່ແລ້ວ ມັນມີແຕ່ລຸ້ນລູກລຸ້ນຫຼານວ່າຊີ້ ມັນບໍ່ມີບັນຫານຳຫຼັງບໍ່? ຄັນໂອເຄ ຄັນເອື້ອຍວ່າໄດ້ກໍໄດ້ນະ ນີ້ເຮົາຖາມເຜື່ອໄວ້ຊື່ໆດອກ. ໂດຍ. ຖາມ ຄັນເອື້ອຍວ່າ ໂອເຄ ບໍ່ມີບັນຫາຫຍັງກໍບໍ່ມີ. ໂດຍ. ແບບວ່າ ແລ້ວເຮົາຈະຮູ້ວ່າຮອດເຂດໃດ ເພິ່ນຊິໃຫ້ຊຸມເຈົ້າປຸກ ຊຸມເຈົ້າສ້າງຫັ້ນນະ. ເພິ່ນໃຫ້ໝ່ອງນີ້ແລ້ວ ໝ່ອງລຸ່ມນີ້ ເພິ່ນວ່າຄັນຊິປຸກນະ. ຊື່ເຮືອນເຈົ້າໄປນີ້ບໍ່? ແມ່ນ ອອກໄປໜ້າຫັ້ນເນາະ ຕິດທາງເລີຍບໍ່? ໂດຍ ຕິດທາງ. ໂອເຄ ໂອເຄ ບໍ່ ເພິ່ນບໍ່ໄດ້ໃຫ້ຊື້ບໍ່? ເພິ່ນແບ່ງໃຫ້ຢູ່ຊື່ໆບໍ່? ໂດຍ ເພິ່ນບໍ່ໃຫ້ ເພິ່ນບໍ່ຂາຍ ເພິ່ນວ່າໃດກໍບໍ່ຂາຍໂຕນີ້ນະ ເພາະວ່ານານັ້ນເພິ່ນນ້ຳຖ້ວມເດ້ ເພິ່ນບໍ່ໄດ້ເຂົ້າ ໂດຍ ປີນີ້ເນາະ ປີນັ້ນ ແກ່ມາກິນນີ້ກໍໄດ້ 30 ເນາະ ໂຕນັ້ນນະ ນ້ຳຖ້ວມໂຕນັ້ນນະ. ອັນແລະ ອັນໃບ ອັນນາເພິ່ນນະຮອດແມ່ນເບິດບໍ່ນີ້? ແມ່ນເບິດ ແມ່ນເບິດເລີຍ. ແມ່ນ ຍາວລົງຮອດລຸ່ມ ມັນຊິມີຮົ້ວໃນຫັ້ນນະ. ໂດຍ ໂດຍ ແລະຄັນວ່າໃຫ້ຢູ່ຊື່ໆ ມັນກໍລາວເວົ້າແລ້ວວ່າບໍ່ມີບັນຫານະ. ໂດຍ ແຕ່ວ່າບໍລີກໍເວົ້າໄປເອງຊື່ໆດອກ ຢ້ານວ່າອະນາຄົດໄປຫັ້ນນະ ເຮົາຄັນວ່າມີການຊື້ການຂາຍຄັກແນ່ ມັນກໍຊິຄັກກວ່ານະ ພີ່ນ້ອງເອີຍ ຄັນວ່າເປັນໄປໄດ້ ແຕ່ວ່າເພິ່ນ ລາວວ່າແບ່ງໃຫ້ກໍໂອເຄ. ໃບຕາດິນຢູ່ນຳລາວບໍ່? ລາວມີໃບຕາດິນຂ້າງນີ້ແລ້ວບໍ່ນານີ້? ຈັກ ບໍ່ຮູ້. ໂອເຄ ບໍ່ເປັນຫຍັງ ເຮົາກໍຊິບໍ່ສໍ້ເອື້ອຍແຫຼະ ໃນເມື່ອເອື້ອຍວ່າປຸກໄດ້ເນາະ. ໂດຍ ສົມມຸດກໍຖາມເປັນຄວາມຮູ້ ເພາະວ່າຜູ້ໃຫຍ່ເພິ່ນຝາກມາ ພີ່ນ້ອງ ເພິ່ນວ່າຢາກ ເຈາະນ້ຳກໍ ອັນດັບແລກເຈາະນ້ຳກ່ອນ. ແມ່ນແຫຼະ ແມ່ນແຫຼະ ເຂົ້າໃຈ ແຕ່ວ່າເຮົາຢາກຖາມເລື່ອງດິນກ່ອນນະ ວ່າມັນໝັ້ນຄົງບໍ່ຫັ້ນນະ. ສົມມຸດວ່າເຈາະນ້ຳມາ ເຮັດຫ້ອງນ້ຳ ເຮັດເຮືອນໃສ່ ເກີດມັນຜິດຮ້າຍມາ ແລ້ວເພິ່ນບໍ່ໃຫ້ຢູ່ ມັນເວນອີກແລ້ວ ອັນນັ້ນແຫຼະມັນສຳຄັນ. ແຕ່ວ່າກໍຄືເຮົາໄປຊ່ອຍມາກໍຫຼາຍທີ່ຢູ່ພີ່ນ້ອງເອີຍ ຍາດຕິພີ່ນ້ອງແບ່ງໃຫ້ບໍ່ ພໍ່ເຖົ້າແມ່ເຖົ້າແບ່ງໃຫ້ ອັນນີ້ເຮົາກໍບໍ່ສໍ້ເພິ່ນ ເພິ່ນວ່າໂອເຄ ປຸກໄດ້ກໍໄດ້ ເຮົາກໍໃຫ້ເພິ່ນເຄຍກັນເອງນະ ທາງຍາດຕິພີ່ນ້ອງນະ. ແຕ່ເອື້ອຍລາວວ່າໄດ້ກໍຄືກໍໄດ້ ບໍ່ເປັນຫຍັງເນາະ ກໍຖາມມັນກໍດີ ເຮົາຈັ່ງບໍ່ໄດ້ຊື້ ບໍ່ໄດ້ຫາ ພີ່ນ້ອງເອີຍ. ຢ່າເລີລູກ ຢ່າເລີ. ເປັນດິນຂອງພີ່ນ້ອງລາວເອງ ເພິ່ນຊິແບ່ງໃຫ້ຢູ່ວ່າຊັ້ນ ຢູ່ກັບແປະທາງເລີຍເນາະ. ໂດຍ ຂໍໂທດ ທາງເຂົ້ານາສະໂນດນີ້ເລີຍ ເຂົ້າໄປນີ້ພີ່ນ້ອງ ທາງເຂົ້າໄປບ້ານນ້ອງໂບນີ້ແຫຼະເນາະ. ມີແຕ່ໄຟຟືນໄຟຟ້ານີ້ກໍມີເສົາບັກໃຫຍ່ເລີຍ ແຕ່ວ່າຄັນວ່າຊິຕໍ່ລົງນີ້ຕໍ່ໄດ້ບໍ່ນຳນີ້ເອີຍ? ຈັກ ບໍ່ໄດ້ນຳຫະ ບໍ່ໄດ້ດອກ. ຕ້ອງຖາມນາຍບ້ານນາຍຫຍັງເພິ່ນຄັກແນ່ແຫຼະເນາະ. ແຕ່ວ່າມີສາຍເຂົາເຈົ້າຢູ່ ດຶງລົງມານີ້ກໍຖືວ່າໄດ້ຢູ່ ແຕ່ເສົາໄຟຟ້າມີຢູ່ພີ່ນ້ອງເອີຍ. ວ່າມື້ໜ້າວັນໃດນີ້ຄືໄດ້ຍິນເຂົາເຈົ້າວ່າເຂົາຈະໝໍ້ແປງລົງເນາະ. ເພາະວ່າເຮືອນຊານຫຼາຍ ໄດ້ຍິນເພິ່ນເວົ້າຢູ່ ຫາກແຕ່ວ່າບໍ່ຮູ້ວ່າປີໃດ. ໂອເຄ ພີ່ນ້ອງເອີຍ ຄືເອື້ອຍເພິ່ນຖາມມາແນວນີ້ ຖ້າມັນບໍ່ມີ ຄັນຖ້າເພາະວ່າເພິ່ນວ່າເຮັດບໍ່ໄດ້ ຖ້າເພິ່ນບໍ່ແບ່ງໃຫ້ດິນແປງນີ້ຫັ້ນນະ ແລະມີດິນຢູ່ໃສ ເພິ່ນພໍຊິແບ່ງຂາຍບໍ່ຫັ້ນນະ. ແຕ່ເອື້ອຍລາວວ່າເພິ່ນໃຫ້ເຮັດໄດ້ກໍໂອເຄ ກໍແຮ່ງດີພີ່ນ້ອງ ເຮັດໂລດລະ. ເຮົາ ທາງເຮົາຊິ ເອົາມັດໃຫ້ແມ່ນີ້ ສົມມຸດວ່າໄດ້ເຈາະນ້ຳເຈາະໃນ ເຮັດການປຸກສ້າງໃຫ້ລາວ ແລ້ວກໍມັນກໍຊິບໍ່ໄດ້ເປືອງທຶນຫຼາຍ ວ່າຊັ້ນຊະ. ພີ່ນ້ອງເອີຍ ບົ້ງ ບົ້ງຫຍັງ? ສັນຍານກໍບໍ່ມີ. ເອື້ອຍເພິ່ນບອກວ່າຢາກຊ່ວຍນ້ອງໃຫ້ມີບ່ອນຢູ່ເປັນຂອງຕົວເອງ ຢາກເອົານ້ຳເຂົ້າໃຫ້ ຢາກເຮັດຫ້ອງນ້ຳໃຫ້. ອັນດັບແລກ ເຈາະນ້ຳກ່ອນໜ້ອຍເນາະ ຄັນວ່າອັນນັ້ນເນາະ. ໂດຍ ເຈາະນ້ຳແລ້ວກໍເຮັດຫ້ອງນ້ຳ. ປະມານນີ້ແຫຼະພີ່ນ້ອງເອີຍ ແລະອີ່ຫຍັງເກາະ ເພິ່ນວ່າ ດິນທີ່ຢູ່ບ່ອນນາເພິ່ນແບ່ງຂາຍບໍ່? ເພິ່ນໃຫ້ຖາມລາຍລະອຽດ. ຕົວນີ້ກໍປະມານນີ້ ເພິ່ນຂຽນມາຫຼາຍຢູ່. ເພິ່ນບໍ່ຂາຍ ເພິ່ນວ່າ ຄັນວ່າແບ່ງໃຫ້ຢູ່ລະແບ່ງໄດ້ ເພິ່ນວ່າ ແຕ່ເພິ່ນບໍ່ຂາຍ. ໂອເຄ ໂອເຄ ໃຫ້ຢູ່ໄດ້ເນາະ. ໂດຍ ແລະນານີ້ຊຸມເອື້ອຍເຮັດ ຫຼືວ່າບາງປີເພິ່ນກໍມາເຮັດບໍ່? ເຮັດ ເພິ່ນເຮັດ ເຮັດຄືປີ. ໂອເຄ ໂອເຄ ເນາະ ກໍມີແຕ່ ການເອື້ອຍລາວວ່າແບ່ງໃຫ້ຢູ່ໄດ້ກໍໂອເຄລະ ມີແຕ່ຊິ ກໍບໍລີຊິໄປປຶກສາຄຸຍກັບເພິ່ນກ່ອນ. ແຕ່ເງິນທີ່ເພິ່ນສົ່ງມາຕອນນີ້ຫັ້ນ ມັນໄດ້ຢູ່ປະມານ 6 ລ້ານ 6 ລ້ານໜ້ອຍໆ ພີ່ນ້ອງ. ຄັນຊິໄດ້ກໍໄດ້ແຕ່ເຈາະນ້ຳຫັ້ນແຫຼະ ເງິນເພິ່ນສົ່ງມາໃຫ້ນີ້ ເຈາະນ້ຳຢ່າງດຽວກ່ອນ ພີ່ນ້ອງ. ແນວອື່ນກໍຍັງບໍ່ທັນວ່າ. ນັ່ງລົງ ນັ່ງລົງ ນັ່ງດີໆ ນັ່ງງາມໆ ຢ່າດື້. ແລ້ວບັດນີ້ແຫຼະ ເຂົ້ານ້ຳຊ້ຳປາ ເຈົ້າກໍຍັງຢູ່ບໍ່? ຍັງພໍໄດ້ຢູ່ ຍັງ ໄດ້ຢູ່ໄດ້ກິນ ຍັງບໍ່ໄດ້ກິນຢູ່ ເຂົ້າໃໝ່ຍັງບໍ່ໄດ້ກິນ. ກິນແຕ່ເຂົ້າບ່າວຕຽງເອົາມາແຕ່ພຸ້ນລະຍັງບໍ່ເບິດ. ໂດຍ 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 ມີແຕ່ຕົວນ້ຳນີ້ລະວ່າເອື້ອຍຢາກໄດ້ກ່ອນ. ໂດຍ. ໂອເຄ ເພາະວ່າລາວເວົ້ານຳບ່າວລີແລ້ວຕອນນັ້ນ ເພາະວ່າຄືເຫັນນີ້ແຫຼະພີ່ນ້ອງເອີຍ ເອົາມາກໍເຫັນນ້ອງເພິ່ນຂຸດນ້ຳ ມັນແຫ້ງແລ້ງແລ້ວ ບໍ່ມີນ້ຳໃຊ້. ຄືລາວເອງນີ້ກະໄປຍາກມາຍາກນະ ພີ່ນ້ອງ. ແລ້ວກະຄັນວ່າມີຜູ້ເພິ່ນຊ່ອຍຕໍ່ມາອີກ ກະແມ່ນເຮັດຫ້ອງນ້ຳ. ໂດຍ. ຕໍ່ເອື້ອຍໂອເຄນຳບໍ່ໂຕນີ້? ໂດຍ. ເຮັດຫ້ອງນ້ຳເປັນຂັ້ນ ເຈາະນ້ຳແລ້ວກະເຮັດຫ້ອງນ້ຳເນາະ. ໂດຍ. ເພາະວ່າກະບາຜູ້ນີ້ນະ ຜູ້ໄປຍາກມາຍາກ ມີຫ້ອງນ້ຳ ມີໂຖຊັກໂຄກອີ່ຫຍັງແຫຼະ ມັນຈັ່ງເຂົ້າສະບາຍນີ້. ເວລາໄປຂັບຖ່າຍໄປຫັ້ນໄປນີ້ຫັ້ນນະ ເຮັດຫ້ອງນ້ຳໃຫ້ລາວສັກກວ້າງໆນີ້ຈັກໜ້ອຍນີ້ ພໍໄດ້ເຂົ້າສະບາຍອອກສະບາຍ. ພີ່ນ້ອງເອີຍ ຄູ່ມື້ນີ້ກໍໃນປ່ານີ້ແຫຼະຕິອ້າຍຕິ? ບໍ່ໄດ້ທັນນະ ລະຫັ້ນເລີຍ. ບໍ່ທັນຊ້ຳບໍ? ໂອ້ຍ ຍາມມາຄ່ຳມາຄື ຂຸດຫຼຸມໄວ້ຍັງບໍ່ທັນ. ມັນຍ່າງເພື່ອຊິໄປໄດ້ເນາະ. ບາງທີເຮົາເຈັບທ້ອງແຮງໆນີ້ ເວົ້າຂໍໂທດ ພີ່ນ້ອງ ລາວກໍປຽກມາແລ້ວ ສົ້ງເປື້ອນມາແລ້ວວ່າຊັ້ນຊະ. ເປື້ອນບໍ່ມີນ້ຳລ້າງເນາະ ເປື້ອນບໍ່ມີນ້ຳລ້າງອີກ. ໂອ້ຍເນາະ ມີບໍ່ລົດເຈາະນ້ຳເຈາະໃນຢູ່ບ້ານນີ້? ຈະມີ ເຮົາບໍ່ຮູ້ເນາະ ບໍ່ຈັກ. ໂອເຄ ຄັນມີແຫຼະ ຄັນນັ້ນກໍ ຄັນບໍ່ມີກໍທີມຂອງເຮົາມີຢູ່ ມີເບິດ. ຜູ້ເພິ່ນລົດເຈາະນ້ຳຢູ່ນີ້ກໍມີ ຢູ່ນາຊາຍນີ້ກໍມີ ຮູ້ຈັກກັບເພິ່ນຢູ່ ເຄີຍໃຊ້ເພິ່ນເລື້ອຍຢູ່. ມີຢູ່ຕິນ້ຳແຖວນີ້ເນາະ ສົມມຸດວ່າເຈາະກັນເນາະ ຄືດິນບໍ່ໄດ້ສູງປານໃດ ມີຢູ່ເນາະ. ເທິງເຂົາກໍເຈາະ ເຈາະກັນ. ຢ່າງນັ້ນນະ ອ້າຍນັ້ນລາວກໍເຈາະຢູ່. ໂດຍ ໂດຍ. ແຕ່ວ່າຈັກແມັດນີ້ເຮົາບໍ່ຮູ້ ມັນເປັນໂຄກໄດ໋ນີ້ພີ່ນ້ອງ ເປັນໂຄກ ເປັນປ່າ ແຕ່ກໍໜ້າຊິໄດ້ຢູ່ດອກ ວ່ານ້ອງແຕ່ນ້ອງທີບຂຸດນ້ຳ. ມັນຍັງບໍ່ໄດ້ແລ້ງຄັກ ມັນກະຍັງຊິເຫັນຢູ່ ເພາະວ່າບາງເທື່ອມັນແລ້ງຄັກ 4 ເດືອນ 5 ພຸ້ນມັນກໍບໍ່ຊຶມຄືກັນແຫຼະ. ປະມານ 30 ແມັດນີ້ແຫຼະ ໄດ້ຢູ່ດອກ ເຮົາເບິ່ງນີ້. ໂອເຄ ມີແຕ່ເຮົາຊິໃຫ້ທາງ ອັນນ່າ ເອື້ອຍກັບຄອບຄົວຊຸມເຈົ້ານີ້ແຫຼະ ຂອບມົກຂອບໃຈ ຂອບບຸນຂອບຄຸນເພິ່ນເດີ. ໂດຍ. ເພິ່ນຝາກເງິນມາໃຫ້ ນີ້ແຫຼະກະເງິນຊ່ອຍນ້ອງເທບ 300 ດອນ ໂອເຄ ປະມານ 6 ລ້ານ 6 ລ້ານ 3 ແສນ ຮ້ອຍໜຶ່ງມັນໄດ້ຢູ່ ຢ່າດື້ 1 ລ້ານກັບ ເອີຍ 2 ລ້ານກັບ 1 ແສນ ພີ່ນ້ອງ ຮ້ອຍໜຶ່ງນະ. ເພິ່ນບອກວ່າ ຫາຂຶ້ນແລ້ວ ບາດຄໍຄັກແທ້ເຮີ້ຍ. ນັ່ງດີໆ ລູກ ນັ່ງດີໆ ຢ່າດື້ ຢ່າດື້ ນັ່ງດີໆ ເດີ ຢ່າງະແຂ້ງງະຂາ ນັ່ງດີໆ ໄວໆ ຊັ້ນແມ່ບໍ່ໃຫ້ເຂົ້າກ້ອງນຳ ດຽວກ່ອນເກັ່ງ ນັ່ງງາມໆ ລູກ ນັ່ງງາມ ໆ. ມາຫາໄປຢູ່ນຳແມ່ເຖົ້າກັນຊະ ໄປ ໄປກິນຂະໜົມກັນໄປລູກ ໄປ ໄປ ໄປລູກ ໄປ ໄປກິນຂະໜົມ ນັ່ງກິນຂະໜົມກັນເດີ. ເອີ ອ້າຍເວົ້າວຽກນຳອ້າຍເຈົ້າກ່ອນ ໂອເຄ ໂອເຄ ນັ່ງກິນຂະໜົມເດີລູກເດີ. ເອື້ອຍເພິ່ນບອກວ່າ ເງິນ 100 ດອນນະແມ່ນຂອງໝູ່ເອື້ອຍເອງ ແລ້ວກະ ແລະສ່ວນອີກ 300 ນະແມ່ນຂອງເງິນເອື້ອຍເນາະ ເງິນເອື້ອຍເອງ ເອົາໃຫ້ນ້ອງເທບຕົວນີ້ ເພິ່ນຊື້ ເບິ່ງກ່ອນເດີ ເພິ່ນຝາກມາທັງເບິດນະ 400 ແຕ່ວ່າເພິ່ນແບ່ງໃຫ້ນ້ອງນິວແດ່ມື້ນະ ບ່າວລີກໍແບ່ງໃຫ້ນ້ອງນິວ ເພິ່ນເຫັນນ້ອງນິວມາສົ່ງເອື້ອຍເດ້ ລົບໄປລົບມາກໍແບ່ງຄ່ານ້ຳມັນໃຫ້ເພິ່ນແດ່. ເພິ່ນຊື່ວ່າເອື້ອຍຈັນເພັງ ພົມພັກດີ ຢູ່ອາເມລິກາ ລັດເທັກຊັສ ແລະ ເພິ່ນວ່າໃຫ້ຂອບຄຸນພໍ່ນ້ອຍ ດວງມາລາເນາະ ໜ້າຈະແມ່ນເພິ່ນຂຽນມາແນວນີ້ ເວລາໄປຫານ້ອງເທບ ແລະໃຫ້ນ້ອງເທບຂອບມົກຂອບໃຈພໍ່ນ້ອຍ ດວງມາລາເດີ ວ່າຊັ້ນເນາະ. ໂອເຄ ມີແຕ່ໃຫ້ເອື້ອຍກໍໄດ້ຜູ້ເປັນຈັບເງິນກ່ອນເນາະ ເງິນຮອດເຮືອນ ບໍ່ແມ່ນຮອດມື ຮອດອັນນີ້ເພິ່ນລະເດີເນາະ ທາງໃຫ້ເອື້ອຍຂອບມົກຂອບໃຈເດີ ພໍ່ນ້ອຍ ດວງມາລາເດີ. ໂດຍ ເພິ່ນຂຽນມາແນວນີ້. ຂໍຂອບບຸນຂອບຄຸນເດີ ທາງ ພໍ່ນ້ອຍ ພໍ່ນ້ອຍ ດວງມາລາ ດວງມາລາ ເຈົ້າ ທີ່ຊ່ອຍລູກເນາະ. ເວົ້າຫຍັງວະນີ້? ກໍໃຫ້ເພິ່ນຢູ່ດີມີແຮງ ໃຫ້ ຢູ່ດີມີແຮງເນາະ ຂໍໃຫ້ສຸຂະພາບແຂງແຮງເດີ. ໂດຍ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນານໆເນາະ. ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆເດີ ເງິນທອງໄຫຼມາເທມາ. ເຈົ້າ ສາທຸ ສາທຸເດີເນາະ. ເອົາໄມໃຫ້ທ້າວເທບໜ້ອຍໜຶ່ງ ໃຫ້ທ້າວເທບເວົ້າ ແລ້ວໃຫ້ພໍ່ລາວເວົ້ານຳກັນນີ້ແຫຼະ. ໂອເຄ ຂໍໃຫ້ພໍ່ເພິ່ນສຸຂະພາບຮ່າງກາຍແຂງແຮງ ໃຫ້ຮັ່ງໃຫ້ມີ ບໍ່ໃຫ້ເຈັບໄຂ້ໄດ້ປ່ວຍ. ໂດຍ ໄປໃສມາໃສກໍຂໍໃຫ້ເຈີແຕ່ສິ່ງດີໆ. ໂດຍ ເດີນທາງໄປໃສມາໃສກໍສຸຂະພາບຮ່າງກາຍແຂງແຮງ ໃຫ້ປອດໄພເນາະ. ສາທຸ ສາທຸ. ເອົາມາໃຫ້ພໍ່ເຈົ້າໜ້ອຍໜຶ່ງ ຈັບໄດ້ບໍ່? ໂອເຄ ພໍ່ນ້ອຍ ດວງມາລາເດີ. ຂໍຂອບມຸກຂອບໃຈຫຼາຍໆເດີ ພໍ່ນ້ອຍ ດວງມາລາ. ເຈົ້າ ທີ່ເອັນດູຄອບຄົວນ້ອງເທບ ຂໍໃຫ້ສຸຂະພາບເຂັ້ມແຂງ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຈະເລີນ ຈະເລີນເດີ. ສາທຸ. ມາ ດຽວເຮົາ ດຽວນີ້ ອັນເຮົາຊິເກັບໄວ້ຊ່ອຍເຈົ້າເດີ ດຽວຊິໄປຖາມເພິ່ນກ່ອນວ່າເພິ່ນຊິເຮັດແນວໃດຕໍ່. ເງິນເຈົ້າຍັງພໍມີໃຊ້ຢູ່ບໍ່? ໂດຍ ມີຢູ່ ບ່າວນິວເອົາໃຫ້ມື້ນັ້ນ ເພິ່ນເວົ້າໃຫ້ມາລົງທຶນລ້ານຫົກ. ໂອເຄ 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 ຄັນວ່າບໍ່ມີແລ້ວເຮົາຊິແບ່ງໃຫ້ຫັ້ນນະ. ຊິຊື້ໄກ່ມາລ້ຽງ ຊື້ໄກ່ມາລ້ຽງ. ໂດຍ ໂອເຄ ກໍຍັງພໍໄດ້ໃຊ້ຢູ່ເນາະເອີຍເນາະ. ໂອເຄ ໂອເຄ ແຕ່ວ່ານັ້ນແຫຼະ ກໍເຮົາຊິເກັບໄວ້ ເອົາໄວ້ຊ່ອຍຊຸມເຈົ້າຫັ້ນແຫຼະ. ກໍຊິກັບເງິນໂຕເກົ່າມັນກະ ບ່າວລີຍັງເຫຼືອຢູ່ລ້ານໜຶ່ງພີ່ນ້ອງ ແລ້ວກະແບ່ງຊື້ເຄື່ອງມາໃຫ້ ມັນກະຊິຍັງຢູ່ເຫຼືອຢູ່ 800,000 ປາຍໆນີ້ແຫຼະ. ກະຊິເກັບໄວ້ນີ້ແຫຼະ ໄວ້ຊ່ອຍລາວ ເງິນເກົ່າແຕ່ໄປຮັກສາພໍ່ເພິ່ນແຕ່ກີ້ພຸ້ນ. ແຕ່ກີ້ຄັນວ່າມັນບໍ່ພໍ ຊ່ວງເອື້ອຍລາວເຂົ້າໂຮງບານ ກະຊິເອົາໄປໃຫ້ ແຕ່ວ່າທ້າວນິວເພິ່ນວ່າເພິ່ນມີຢູ່ແລ້ວ ແລ້ວກະເລີຍຢ່າ ບ່າວລີກໍໄດ້ເນາະ. ພີ່ນ້ອງເອີຍ ເຈາະຢູ່ລະຫວ່າງແຖວນີ້ເນາະເອື້ອຍເນາະ ທາງຫຼັງນີ້ເນາະ ຄັນວ່າກັນເນາະ. ເຮົາຕ້ອງເບິ່ງສະຖານທີ່ຫັ້ນແຫຼະວ່າ ເຮົາຊິປຸກເຮືອນ ຄັນວ່າອະນາຄົດຊິເຮັດເຮືອນຢູ່ໃສ ຫ້ອງນ້ຳຢູ່ໃສ ຕ້ອງຄຸຍກັນເບິ່ງຊຸມເຈົ້າ. ມັນຕ້ອງເຈາະນ້ຳຢູ່ໝ່ອງໜຶ່ງ ຫ້ອງນ້ຳຢູ່ໝ່ອງໜຶ່ງນະ ຢູ່ຄົນລະຝັ່ງ ບໍ່ໃຫ້ມັນຢູ່ໃກ້ກັນກັບນ້ຳ ເພາະວ່າເຮົາຕ້ອງເຮັດຫ້ອງນ້ຳຊຶມເດ້ ມັນຕ້ອງຊຶມລົງ. ປະມານນັ້ນແຫຼະ. ໄດ້ແນວນັ້ນເດີ ເຮົາໄປປະເດີ ຢູ່ດີມີແຮງເດີ. ໂດຍ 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 ໄປວຽກຕໍ່ກ່ອນ. ເຈົ້າ ເຈົ້າ ມີແຕ່ແນວໃດແຫຼະ ເອົາເຟສເຈົ້າມາໃຫ້ອ້າຍດີກວ່າ ຫຼືວ່າເບີກໍໄດ້ໄປ. ເບີແມ່ເບີຫຍັງຕິ ເຟສເຈົ້ານະ ເຟສຫຍັງ? ມັນບໍ່ມີສັນຍານ ຄັນຢູ່ ບອກຊື່ເຟສລາວ ຄັນເອົາເບີລະຕິດ ບອກຊື່ ເບີກໍໄດ້ ມີເບີບໍ່? ເອົາເບີມາ ເອົາໂທລະສັບມາບໍ່ ອ້າຍຊິເບິ່ງໃຫ້ ຫຼັກ 9 ລາວວ່າ ຫຼັກ 5 ບໍ່? ບໍ່ຫຼັກ 5 ອ້າຍຊິໂທເຂົ້າເບີອ້າຍກໍໄດ້ ບໍ່ເປັນຫຍັງ. ແຕ່ບາງ ມັນບໍ່ໄດ້ເອົາເຟສໄວ້ນະ ມີແຕ່ສົ່ງຫາທ້າວນິວ ຕອນນັ້ນກໍທ້າວນິວສົ່ງໃຫ້. ໂອເຄຢູ່ເນາະອ້າຍເນາະ. ເວລານັ່ງເຖິງກົດ ມັນໜາວເດ້ ພະຍາຍາມອອກກຳລັງກາຍນຳຫັ້ນແຫຼະ ເຮັດຈັ່ງໃດ. ເປີດເພງຂຶ້ນກ່ອນ. ມີເງິນຢູ່ຕິ? ມີຢູ່ ອາດຈະໂທ ເຈົ້າ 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 ຊິຍິງເຂົ້າເບີເຮົາຫັ້ນນະ. ໂອເຄ ໄດ້ລະ ໄດ້ລະ ອັນນີ້ເດີ 67 ນີ້ເດີ ເບີອ້າຍເດີ. ແມ່ນບໍ່ໄດ້ 867 ລົງທ້າຍ. ໂອເຄ 93 ໂອເຄ ຊິໄດ້ເມມຊື່ເຈົ້າໄວ້ ເວລານັ້ນຊິໂທມາຫານ້ອງເທບ. ໂທລະສັບນີ້ໃຜຖືສ່ວນຫຼາຍ? ຂ້ອຍນີ້ແຫຼະ ນາ. ມີເຄື່ອງດຽວນີ້ບໍ່? ໂດຍ. ນ້ອງກໍບໍ່ໄດ້ມີເນາະ. ໂດຍ. ໂອເຄ ບໍ່ມີໂທລະສັບຊ້ຳ ເບິ່ງເຮົາແມມໃຫ້ ການໂທ ກໍໄດ້. ບາງເທື່ອກໍເມືອບ້ານເມືອຫຍັງ ບາງເທື່ອລູກກໍຫຼິ້ນ ບາງເທື່ອກໍຖ່າຍຮູບເຂົາແລ້ວລົງສະຕໍຣີ ບາງເທື່ອ. ເຈົ້າ ເຈົ້າ ເຈົ້າ. ເພີ່ມໄປຍັງລາຍຊື່. ຄືວ່າເປັນບໍລິສັດລະບາດນີ້ ໂທລະສັບ. ໂອເຄ ໂອເຄ. ໂອເຄ ໄດ້ລະ 98515867 ໂອເຄ ເດີ ຊື່ບ່າວລີ ໂອເຄ ໄປປະໄດ້ບາດ ໄປວຽກກ່ອນ ໄປວຽກຕໍ່ກ່ອນ ໂອເຄເດີ ຢູ່ດີມີແຮງເດີ ອີກເທື່ອໜຶ່ງ ໂດຍ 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 ເດີອ້າຍເດີ ເຊົາໄວໆເດີ ຍ່າງນຳແດ່ແຫຼະ ໂອ້ ຈັບຈົນເຫັນຮອດກະດູກຫັ້ນນະ ຫຼັງລາວ ໄປ ໂອເຄ ດຶງ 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 ໄປ ໄປ ພີ່ນ້ອງ ຂໍໂຕເດີນທາງກ່ອນ. ອ້າວ ຊິຄ່ຳແລ້ວນີ້ກໍໄດ້ ມີແຕ່ມາຢ້ຽມທາງຄອບຄົວນ້ອງໆເພິ່ນ ແລ້ວກໍມາແຈ້ງຂ່າວເພິ່ນຫັ້ນແຫຼະເນາະ. ລາວວ່າຢູ່ລະຫວ່າງນີ້ ຕາມເອື້ອຍລາວຊີ້ມາ ຢູ່ລະຫວ່າງແຖວໆນີ້ແຫຼະ ຊິໄດ້ເຈາະນ້ຳ ຊິໄດ້ເຮັດເຮືອນເຮັດຊານ ແນວໃດກໍຈັ່ງຊິໄດ້ມາຄຸຍໂອ້ລົມນຳລາວໃໝ່ ໃຫ້ລາວປຶກສາກັນກ່ອນວ່າຊິເຮັດໝ່ອງໃດ ຊິເຈາະໝ່ອງໃດເນາະ ຊິປຸກສ້າງໝ່ອງໃດ ຄັນມີການຊ່ວຍເຫຼືອຕໍ່ໄປເນາະ. ຕາມເອື້ອຍລາວວ່າກະເພິ່ນໃຫ້ຢູ່ ແຕ່ວ່າເພິ່ນບໍ່ຂາຍວ່າຊັ້ນ ແຕ່ແຕະທາງເລີຍນະພີ່ນ້ອງ ຄັກຢູ່ ປະມານນີ້ແຫຼະ. ດິນທີ່ຫຼາຍທີ່ເຄີຍຊ່ອຍມາກໍມີຫຼາຍໝ່ອງຫຼາຍບ່ອນ ກໍຄືບຸນທະວີກໍຄືກັນ ບຸນທະວີກໍເປັນດິນຂອງເຂົາເຈົ້າ ເຂົາເຈົ້າແບ່ງກັນໃຫ້ຢູ່ ອັນນັ້ນກໍໄດ້ຢູ່ ຄືດິນນ້ອງພອນ ດິນນ້ອງພັນ ອັນນັ້ນກໍໄດ້ຄືກັນ ແຕ່ວ່າອັນນັ້ນເປັນຂອງພໍ່ເຖົ້າ ອັນນີ້ເປັນຂອງອ້າຍເຂີຍບໍ ຂອງພີ່ນ້ອງນະ ລາວວ່າ ກໍລາວວ່າໄດ້ກໍໂອເຄແລ້ວ ບ່າວລີກໍບໍ່ຮູ້ຊິວ່າຈັ່ງໃດ ນີ້ກໍບໍ່ຢາກສໍ້ລາວຫຼາຍ ລາວວ່າໄດ້ກໍຄືໄດ້ຫັ້ນນະ ປະມານນັ້ນແຫຼະເນາະ. ໄປ ບ່າວລີຂໍໂຕເດີນທາງກ່ອນ ຂອບບຸນຂອບຄຸນ ຂອບມົກຂອບໃຈເປັນຢ່າງສູງທາງພໍ່ນ້ອຍດວງມາລາ ແລ້ວກໍເອື້ອຍຈັນເພັງເນາະ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເດີເນາະ. ປາດຖະໜາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງເນາະ. ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນແພງ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ສາທຸເດີ ບາຍບາຍ ເຈີກັນໃໝ່ພີ່ນ້ອງ ໂດຍ.